ສະບາຍດີ, ນ້ອງຊື່ ທ້າວ ທີລະວັດ ຈັນນາວົງ, ລະຫັດປະຈຳຕົວນິສິດ 68010118510. ມື້ນີ້ນ້ອງຈະມາອ່ານນິທານສາມສ່ຽວໃນລາຍວິຊາທັກສະລາວຂັ້ນຕົ້ນ. ພ້ອມແລ້ວ ໄປກັນເລີຍ. ແຕ່ກີ້ແຕ່ກ່ອນ ໃນປ່າດົງແຫ່ງໜຶ່ງ ໄດ້ມີໝາຈອກ, ລິງ ແລະ ເສືອທີ່ເປັນສ່ຽວກັນມາອາໄສຢູ່. ຢູ່ມາມື້ໜຶ່ງ ໄດ້ມີແມ່ຍິງທີ່ຖືພາໄດ້ 6 ເດືອນເດີນທາງເຂົ້າມາເຮັດໄຮ່ຢູ່ໃນດົງແຫ່ງນີ້. ເມື່ອທ້າວລິງເຫັນ ກໍຄິດຢາກກິນເດັກໃນທ້ອງຂອງນາງ, ແຕ່ກໍໄດ້ແຕ່ຄິດ ເພາະເຮັດຫຍັງບໍ່ໄດ້. ເມື່ອຮອດຍາມແລ້ງ ນາງກໍກັບບ້ານ, ສ່ວນສາມສ່ຽວກໍພາກັນນອນຢູ່ກອງຮົ່ມໄມ້. ພໍຕື່ນເຊົ້າມາ, ໝາຈອກຈຶ່ງເວົ້ານຳລິງ ແລະ ເສືອວ່າ, ມື້ຄືນນີ້ເຮົາຝັນໄດ້ກິນລູກໃນທ້ອງຂອງນາງຄົນນັ້ນເດ. ເສືອກໍຕອບວ່າ, ເຮົາກໍຝັນຄືກັນ ແລະ ລິງຈຶ່ງໄດ້ຮ້ອງຂຶ້ນວ່າ, ເຮົາຝັນໄດ້ກິນເມຍພະຍາອິນ. ສາມສ່ຽວເວົ້າເປັນສຽງດຽວກັນວ່າ, ພວກເຮົາຝັນວ່າເຮົາໄດ້ກິນ, ເຮົາຕ້ອງໄດ້ກິນ. ສາມສ່ຽວຖຽງກັນຝັນກິນແຕ່ບໍ່ໄດ້ກິນ, ສະນັ້ນ ລິງຈຶ່ງໃຈຮ້າຍ ແລ້ວໄປຫາພະຍານົກເຄົ້າ. ນົກເຄົ້າໄດ້ແນະນຳວ່າ, ຖ້າພວກເຈົ້າຊິກິນ, ພວກເຈົ້າຕ້ອງໄປໃຫ້ພະອິນຕັດສິນ. ສາມສ່ຽວກໍພາກັນໄປຫາພະອິນ. ໝາຈອກ ແລະ ເສືອກໍເລົ່າຄວາມຝັນໃຫ້ພະຍາຟັງ. ເມື່ອພະອິນໄດ້ຟັງແລ້ວ, ພະອິນກໍເຫັນດີໃຫ້ກິນຕາມຄວາມຝັນ. ໃນທັນໃດນັ້ນ, ລິງກໍເວົ້າຂຶ້ນວ່າ, ມື້ຄືນນີ້ຂ້ານ້ອຍກໍຝັນຄືກັນ, ບໍ່ຮູ້ວ່າພະອິນຊິໃຫ້ກິນຫຼືບໍ່. ພະອິນກໍຖາມຂຶ້ນວ່າ, ຄັນເຈົ້າຝັນວ່າໄດ້ກິນຫຍັງ? ຂ້ານ້ອຍຝັນວ່າໄດ້ກິນເມຍພະຍາອິນ. ເມື່ອໄດ້ຍິນແນວນັ້ນ, ພະອິນກໍເກີດຄິດໃຈຮ້າຍ ແລະ ຄິດເສຍດາຍເມຍ, ຈຶ່ງລົບລ້າງຄຳຝັນຕັ້ງແຕ່ມື້ນີ້ເປັນຕົ້ນໄປ. ຝັນວ່າບໍ່ໄດ້ກິນຈະບໍ່ໄດ້ກິນເດີ. ຈາກນັ້ນມາເຖິງປັດຈຸບັນ, ແມ່ນຜູ້ໃດຝັນກິນແນວໃດ ແມ່ນຈະບໍ່ໄດ້ກິນອີ່ຫຍັງເລີຍ, ຄືດັ່ງສຸພາສິດທີ່ວ່າ, ຄວາມຝັນນີ້ບໍ່ເປັນຕາເຊື່ອ, ຝັນວ່າໄດ້ນຸ່ງເສື້ອ, ບໍ່ມີໄດ້ນຸ່ງໂທງເດີ. ເລື່ອງນີ້ກໍຈົບແລ້ວ.